ຄັນວ່າເຮົາປ້ອນເພິ່ນກໍມີເວລາ. ສວນຜັກຫຍ້າອອກໝົດແລ້ວບໍ່? ອໍ ຫົດແລ້ວເຊົ້ານີ້ນະ? ຫົດແລ້ວ. ຈະຫົດເຖິງຕອນເຊົ້າຕອນແລງບໍ່? ອັນຫົດຕອນເຊົ້າແລະຕອນແລງບໍ່ໄດ້ຫົດ. ອໍ ຄືຫົດ ຍັງຊຸ່ມເລີຍ. ເຊົ້ານີ້ກໍຫົດໝົດ. ເຂົາວ່ານ້ຳໃນໜອງເຈົ້າຊິບົກກ່ອນເຈົ້າ ເພາະວ່າເຈົ້າເຮັດສວນເດ້ ມັນກໍຊິໝົດໄວ. ມີແຕ່ຄັນໝົດກໍເອົານ້ຳໃນກອກນີ້ແຫຼະເນາະ. ນະ ໄຄແນ່ ມື້ນີ້ບໍ່ລົມແນ່. ບໍ່ ສອງມື້ແລ້ວ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍ Channel ແດ່ເດີພໍ່ແມ່ພີ່ນ້ອງເນາະ. ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງເອີຍເນາະ. ກໍຊ່ວຍເບິ່ງຄລິບບ່າວຈອຍແດ່ ລົງຄລິບໃດກໍສະໝ້ອຍສະໝີ້ພໍ່ແມ່ພີ່ນ້ອງເນາະ. ກໍຝາກແມ່ໆ FC ຫຼືວ່າຜູ້ໃຫຍ່ໃຈດີທຸກທ່ານທຸກຄົນເນາະ FC ປ້າໆລຸງໆຫັ້ນແຫຼະພີ່ນ້ອງ. ກໍຂອບຄຸນທຸກຄອມເມັນ ທຸກທີ່ຕິຊົມມາໄດ້ພໍ່ແມ່ພີ່ນ້ອງເນາະ. ທາງບ່າວຈອຍກະລົງຄລິບໄປກໍສະໝ້ອຍສະໝີ້ ຄືບໍ່ມີຄົນເບິ່ງຄົນຊົມ ເປັນຈັ່ງໃດພໍ່ແມ່ພີ່ນ້ອງ ກໍຊ່ວຍເບິ່ງຄລິບບ່າວຈອຍແດ່ເດີ FC ທີ່ຮັກແພງ. ປະ ບໍ່ເວົ້າຫຼາຍໃຈຫ້າງ ໄປດູນ້ອງແດງເລີຍພີ່ນ້ອງເນາະ ບໍ່ຈັກຊ້າເສຍເວລາ. ປະ ເພິ່ນເອົາລູກເພິ່ນຢູ່ເນາະ ຈັ່ງໃດກໍໄປພົບພໍ້ນຳກັນພີ່ນ້ອງເນາະ. ທາງເຮືອນທາງຊານເພິ່ນນີ້ແຫຼະ ກຳລັງດຳເນີນການ ໜ້າຈະເປັນວັນໃດເພິ່ນຊິຕັ້ງ ກໍລຸ້ນນຳກັນພີ່ນ້ອງ. ໄປ ມັນນິ່ງ ຄັນລົມແຮງໜາວ ດີກະແດດແບບນີ້ລະ. ເຈົ້າລົມກັບໜາວ ເຈົ້າລົມກັບໜາວເຈົ້າເລືອກ ເອີຍ ແດດກັບໜາວເຈົ້າເລືອກຕົວໃດອະ? ເລືອກແດດ. ເລືອກແດດບໍ່? ອໍ ເຈົ້າກໍໜາວຈົນສັ່ນພຸ້ນແຫຼະເນາະ. ນີ້ພີ່ນ້ອງເອີຍ ຄົນນ້ອຍນີ້ ມືນຕາແພັບໆໆ ຄືໃຜເຈົ້າວ່າ? ຄືບໍ່ເຈົ້າ? ຄືແມ່ ຄືພໍ່ ຫຼືຄືແມ່? ເອົາ ເຈົ້າເບິ່ງລູກເຈົ້າ ຫຼືວ່າຍັງບໍ່ຮູ້? ຍັງນ້ອຍ. ຈັກໜ່ອຍມັນກໍປ່ຽນອີກເດ້ ມັນໃຫຍ່ຂຶ້ນມາມັນກໍປ່ຽນໄປ. ຊື່ແນວໃດນະລູກເຈົ້ານ້ອຍ ສ່ວນນ້ອຍນີ້ລືມເລີຍ. ຊື່ຄຳຕາ. ຄຳຕາ ລູກນາງຄຳແດງ. ນ້ອງຄຳຕາ ຮະ ແອະ ລູກລາວຢາກກິນນົມ ເຂົາວ່າຢາກກິນເຂົ້າແລ້ວ. ກິນນົມແບບນີ້ແຫຼະ ລຸກເລີຍ ລຸກເລີຍ ແປັບດຽວລຸກ ແປັບດຽວລຸກ. ລຸກ. ເຈົ້າກໍໄດ້ມີເວລານອນຢູ່ບໍ່? ບໍ່ໄດ້ນອນ. ບໍ່ ໄດ້ລຸກ ບໍ່ໄດ້ນອນ. ບໍ່ເມື່ອຍບໍ່? ເມື່ອຍແລ້ວ. ເມື່ອຍແລ້ວແມ່ລູກອ່ອນ ຈັກຊິເອົາລູກແດ່ ຕື່ນມາຈັ່ງວ່າແອະ ແອະ. ມັນບໍ່ໄດ້ນອນແບບນີ້ແລ້ວຄູ່ມື້ນີ້. ແບບມັນບໍ່ມີເວລາເນາະ. ນອນແລ້ວຢູ່ໜ້ອຍດຽວ ນອນອຸ້ມອີກ. ເຄີຍນອນເວັນຢູ່ບໍ່ເຈົ້າ? ນອນໜຶ່ງເທື່ອ. ແບບວ່າລູກນອນແລ້ວກໍນອນ? ໂດຍ ນອນ. ແຕ່ຍັງບໍ່ໄດ້ລູກນີ້ກໍເຄີຍນອນບໍ່? ນອນລະ. ຄັນບໍ່ໄດ້ໄປທາງໃດຕິ? ໂດຍ ຄັນໄປແລ້ວໄປເລີຍ ບໍ່ໄດ້ນອນແລ້ວ. ໄປຫານັ້ນໄປຫານີ້. ສ່ວນຫຼາຍໄປຫາຫຍັງແຕ່ເກົ່າ? ໄປຫາຂຽດ. ຜູ້ດຽວນີ້ບໍ່? ຂຽດອັນນັ້ນ. ຮະ? ໄປກັບໝູ່ລະ. ອໍ ແບບຊວນກັນໄປຫາແຖວຫ້ວຍບໍ່? ໂດຍ. ຄູ່ມື້ນີ້ກໍມີຢູ່ບໍ່? ຄິດວ່າມີຢູ່ບໍ່ໄປຫາ? ມີແຕ່ຂຽດລະ. ສ່ວນຫຼາຍຂຽດຫຍັງ? ຂຽດນ້ອຍບໍ່? ຂຽດນານີ້ລະ. ຂຽດໝູ່ ຂຽດນາ. ໄປຫາມາໄດ້ມາເຮັດ ມາຂາຍບໍ່ ຫຼືມາກິນ? ສ່ວນຫຼາຍແຕ່ກີ້ຫັ້ນນະ. ເທື່ອຂາຍ ເທື່ອກິນ. ໄດ້ເທື່ອລະຈັກຖົງ? ໄປຂາຍແຕ່ລະເທື່ອ. ບໍ່ໄດ້ຫຼາຍລະ. ເທື່ອລະຖົງສອງຖົງນີ້. ໂດຍ. ພໍໄດ້ຊື້ພິກເກືອແປ້ງນົວຊ່ຳນັ້ນເນາະ. ໂດຍ. ໝົດ. ນີ້ແຫຼະ ລາວກະດຸໝັ່ນຂະຫຍັນພີ່ນ້ອງເອີຍ. ສາວແດງລາວກໍຮູ້ຈັກເຮັດຮົ້ວເຮັດສວນ. ແຕ່ກີ້ເຮັດຢູ່ບໍ່ຮົ້ວສວນ? ເຮັດ. ເຮັດຢູ່ໃສແຕ່ເກົ່າ? ປູກບັກເຜົາບັກພິກ. ອໍ ໃນໂພນໃນຫຍັງນີ້ບໍ່? ໂດຍ. ອໍ ຖ້າມັນໄດ້ຫຼາຍເຮົາກໍໄປແລກໄປປ່ຽນເນາະ. ໂດຍ. ປີນີ້ຄືຊິບໍ່ໄດ້ໄປຂໍເຂົ້າແລ້ວປີນີ້. ບໍ່ ຄືກັນ ຄັນໝົດກໍໄປ. ອໍ ຊິອຸ້ມລູກນີ້ໄປນະ? ອັນນີ້ລູກຍັງນ້ອຍ ບໍ່ໄດ້ໄປແລ້ວ ຂໍກິນແຖວບ້ານ. ອໍ ຂໍກິນແຖວບ້ານ. ຄັນລູກປະມານໃດ ເຈົ້າເຄີຍໄປແຕ່ເກົ່າ ລູກຄົນແລກເຈົ້ານະ? ກໍຈົນໃຫຍ່. ເວົ້າໄດ້ບໍ່ ຫຼືວ່າຍັງບໍ່ ຍັງວ່າ ຈົນຍ່າງ. ອໍ ໄປ. ໄປກັບຜົວບໍ່ ຫຼືໄປຄົນດຽວ? ໄປກັບໝູ່. ໄປໄກສຸດໃນຮອດໃສ ໄກສຸດນະ ໄປຂໍ? ໄກ. ຈັກມື້ມານະໄປ? ນອນເທື່ອສີ່ຫ້າຄືນ. ກັບມາໄດ້ຈັກສອບ? ໄດ້ຮອດສອບບໍ່? ຮອດສອບໜຶ່ງ. ອໍ ປະມານແລ້ວ. ເຂົ້າສານບໍ່ ຫຼືວ່າເຂົ້າເປືອກ? ເຂົ້າສານ. ອໍ ບາງເທື່ອມາຮອດ ບາງເທື່ອເຄິ່ງກະສອບບໍ່? ໂດຍ. ອໍ ປັນກັນກັບໝູ່ ໃສ່ກັບໝູ່. ແລ້ວແຕ່ວ່າມື້ໃດມັນໝານເນາະ. ໂດຍ. ຈັກໝູ່ບ້ານໄປແຕ່ລະເທື່ອນະ? ຄິດວ່າ ຫຼາຍ ຫຼາຍໝູ່ບ້ານ. ໄປເລື້ອຍໆ ຜູ້ໃຫ້ກໍໃຫ້ເນາະ. ຜູ້ໃຫ້ກໍໃຫ້ ຜູ້ບໍ່ໃຫ້ກໍບໍ່ໃຫ້. ອໍ ໄປຮອດເຈົ້າເວົ້າແນວໃດກ່ອນນະ? ບໍ່ໄດ້ຄ່ອຍຖາມຄົນໄປຂໍນີ້ນະ. ຂໍໄປບໍ່ນານ. ໄປຮອດແລ້ວຂໍເຂົ້າແດ່ບໍ່? ຂໍແບບນີ້ຕິ? ໂດຍ. ໄປແຕ່ທີແລກນີ້ເຈົ້າກໍຢ້ານຢູ່ບໍ່ ຫຼືວ່າແນວໃດ? ຢ້ານໄປ. ຈຳເປັນ ອາຍ ອາຍແລ້ວ ຄັກຈຳເປັນເນາະ. ໂດຍ ຈຳເປັນ. ອໍ ຖ້າບໍ່ເຮັດແບບນັ້ນກໍບໍ່ໄດ້ກິນເນາະ ຄືວ່າ. ບໍ່ໄດ້ກິນ. ເຄີຍໄປແລ້ວບໍ່ໄດ້ຈັກດີ້ມີຢູ່ບໍ່? ຮະ? ໄປຫານີ້ບໍ່ໄດ້ຈັກດີ້ມີຢູ່ບໍ່? ບໍ່ ບໍ່ມີ. ໄປແລ້ວຕ້ອງໄດ້ເນາະ ບໍ່ໄດ້ຫຼາຍກໍຕ້ອງໄດ້ໜ້ອຍ. ໂດຍ. ຄິດວ່າໄປແລ້ວບໍ່ໄດ້ຈັກດີ້ນີ້ບໍ່ວ່າດອກ. ນີ້ແຫຼະ ດຽວກໍເຫັນເຮືອນແລ້ວສາວແດງ. ນີ້ແຫຼະ ຄົນນ້ອຍໃຫຍ່ມາກໍເຫັນເຮືອນແລ້ວ. ນ້ອງບຸນຕາບໍ່? ບຸນຕາ. ບຸນຕາລູກນາງລອຍ ລູກບ່າວແຕງ. ເອ ເອ ເຮັດແບບຊິກິນເຂົ້າແມ່. ຮະ? ອັນນີ້ ກິນນັ້ນແຫຼ້ວ ແຕ່ມັນຢາກເນາະ. ເຈົ້າ ໃຫ້ກິນນະ ນອນແລ້ວອັນນີ້. ກິນເຂົ້າ ກິນເຂົ້າກໍນອນແລ້ວ. ມັນບໍ່ໃຫ້ ມັນກໍຊິບໍ່ສໍເຈົ້າແດ່ ມັນອີ່ມ. ເຮັດວຽກກໍແລ້ວ. ເອີ ມັດອັນນັ້ນກໍບໍ່ແລ້ວ. ມັດຫຍັງ? ມັດສວນ. ສວນ. ອໍ ສວນໝາກພິກເຈົ້ານີ້ບໍ່? ໂດຍ. ຊິແລ້ວ ມັນໄຫ້ນຳ ເດັກນ້ອຍມັນຢາກກິນເຂົ້າ. ສົມມຸດວ່າເຈົ້າປະໃຫ້ຜົວເຈົ້າ ຜົວເຈົ້າກະ ແຮ່ງບໍ່ເປັນເອົາອັນນັ້ນກໍໄດ້. ບໍ່ຈັກນະ ຊິເອົາ ອອຍເນາະ ຄືວ່າເດັກນ້ອຍ ຄັນວ່າໃຫຍ່ຊ່ຳໃດຊ່ຳໜຶ່ງ ເຮົາກໍຍັງວ່າຍົວະໄປຫັດໄປນີ້ກໍຄືແລ້ວ. ອັນນີ້ມັນຍັງນ້ອຍ ຍົວະບໍ່ໄດ້. ມີແຕ່ໃຫ້ແມ່ແຫຼະຍົວະ ເອົານົມໃຫ້ ບໍ່ຖ້າເອົານົມໃຫ້ກິນ. ສາວແດງ ສ່ວນຫຼາຍນອນໄດ້ບໍ່ຊົ່ວໂມງໜຶ່ງ? ສ່ວນຫຼາຍຮອດບໍ່ຊົ່ວໂມງໜຶ່ງ? ລາວນອນອັນໃດ? ເທື່ອຮອດ ເທື່ອບໍ່ຮອດ. ອໍ ໃຄຢູ່ດອກ ລາວຍັງອ່ອນອະແຫຼະ ຄົນຍັງບໍ່ແຂງແຮງ. ເຈົ້າກໍອຸ້ມເປັນເນາະ ບໍ່ອຸ້ມເປັນ ລູກສອງ ລູກສາມເລີຍ. ແຕ່ກີ້ໄດ້ໃໝ່ ໄດ້ລູກຄົນແລກອະ ເຈົ້າອຸ້ມເອງບໍ່? ໂດຍ. ອໍ ອຸ້ມເອງ ລ້ຽງເອງ. ໂດຍ. ມື່ນຕາຫຼໍ່ໆ ເຈົ້າພີ່ນ້ອງ ຈະເອ ບໍ່ຈັກດອກ ຍັງບໍ່ຮູ້ ຍັງບໍ່ຮູ້ຈັກຫຍັງດອກ. ຮອດເດືອນນີ້ກໍຮູ້ລະ. ຮະ? ເປັນຕາລະ. ອໍ ຕອນນີ້ຕາມັນຍັງມົວຢູ່ ຍັງບໍ່ຈັກວ່າແມ່. ລາວກໍລ້ຽງລູກ ລາວກໍ ນີ້ແຫຼະ ຊີວິດສາວແດງ. ເຈົ້າຈູດຫຍັງອັນນັ້ນໃນສວນ? ຈູດອັນນັ້ນ ພົ່ນສະກາອັນນັ້ນ ເຂົາອັນນັ້ນ. ເຟືອງບໍ່? ບໍ່. ຈູດຕໍໄມ້? ຢ້ານວ່າເຮັດຝຸ່ນມັນ. ສ່ວນຫຼາຍເຈົ້າຈະເອົາຝຸ່ນຫຍັງໃສ່ນີ້? ຂີ້ງົວບໍ່? ຝຸ່ນຂີ້ງົວ. ອໍ ໃສ່. ເອົາມາແຕ່ໃສຂີ້ງົວນະ? ນີ້ ໂອ້ ໄປເອົານຳເພິ່ນ. ເອົາມາ. ເພິ່ນມີງົວກໍເອົາມາໃສ່. ໂດຍ ອັນນີ້ມັນຍັງບໍ່ໄດ້ຍາວເດ້. ມັນຍາວຈັກໜ້ອຍພຸ້ນແຫຼະ ໃສ່ຝຸ່ນຂີ້ງົວຂີ້ຫຍັງກໍວ່າໄປ. ໃສ່ຂີ້ງົວ. ເຈົ້າເຮັດຫຼາຍປານນີ້ ຊິເອົາເຮັດໄປເຮັດຂາຍບໍ່ ຫຼືວ່າເຮັດກິນນີ້? ເຮັດກິນ. ໂອ້ໂຫ ຄັນຫຼາຍກໍຂາຍເນາະ. ໂດຍ. ຂາຍ ບໍ່ຫຼາຍກໍກິນ. ແມ່ນ ເອົາໄປຈັ່ງນັ້ນ. ເອົ້າ ກໍບັນແດດແຮງໆນີ້ ຄືຊິຮ້ອນບູດໆ ຢູ່ແລ້ວເນາະ ເຮືອນນັ້ນ. ຮ້ອນນະ. ຄົນນ້ອຍນີ້ແຫຼະ ສ່ວນຫຼາຍກໍພາລົງມາຢູ່ຕາລ່າງ ຮົ່ມໄມ້ຮົ່ມຕອກແບບນີ້ແຫຼະເນາະ. ໄຄຢູ່ດອກ ລາວຍັງແຂງແຮງຢູ່ ລູກເຈົ້າຖືວ່າແຂງແຮງຢູ່. ອັນນັ້ນແປ້ນຝາບໍ່? ໂດຍ. ອໍ ແປ້ນຝາກົບເລີຍວ່າຊັ້ນນະ. ໂຕນີ້ຍັງ. ອໍ ໂຕນັ້ນກົບໝົດແລ້ວ ຍັງແຕ່ໂຕນີ້. ເພິ່ນຊິໄປກົບໃຫ້ຢູ່ບໍ່ ຫຼືວ່າຢ່າເລີຍ? ຂ້ອຍກໍບໍ່ຮູ້ຄືກັນເດີ. ອໍ ກົບແລ້ວເຂົາຈ່າຍເງິນແລ້ວ. ບໍ່ກົບໃຫ້ເຈົ້າໄປນຳ. ກ້າບໍ່ໄປນຳເຂົານະ? ນີ້ເດ້. ອໍ ເຂົາກົບໃກ້ໆນີ້. ອໍ ອັນນີ້ເຂົາຍັງເຮັດວຽກ. ເຮັດວຽກເອງ. ເຂົາຍາກວຽກ ເຂົາກໍຍັງບໍ່ທັນກົບໃຫ້ ຍັງບໍ່ພໍດອກເຂົາວ່າ ເພາະວ່າຝາມັນໃຊ້ຝາໄມ້ໝົດແລ້ວວ່າ ເຮືອນຊັ້ນ. ແມ່ນ. ແມ່ນ. ສະແດງວ່າລາວບໍ່ຈັກ ປະຕູໃຫຍ່ນີ້ຈັກບານນະ? ບານດຽວບໍ່? ບານດຽວ. ອໍ ກັນຫ້ອງກໍບໍ່ນີ້ ຫຼືວ່າປ່ອຍໂລ່ງ? ອ້າວ ຢ້ານວ່າເພິ່ນບອກວ່າກັນຫ້ອງນຳໃຫ້ຫ້ອງໜຶ່ງ ບໍ່ໄດ້ເອົາຜີມາເຮືອນບໍ່? ມີບໍ່? ມີ. ຜົວເຈົ້າກໍຖືບໍ່? ຖື. ຢູ່ເຮືອນເຈົ້ານີ້ກໍມີບໍ່ ເຮືອນນີ້? ຍັງບໍ່ໄດ້ຖື. ອໍ ຢ້ານວ່າເຫັນຄືໄອ້ນ້ອງເຂີຍເຈົ້າເອົາຜີມາເຮືອນ. ຍັງບໍ່ໄດ້. ອໍ ແບບວ່າຍັງບໍ່ໄດ້ອັນນັ້ນເນາະ ຍັງບໍ່ໄດ້ອອກເຮືອນ ອອກກໍຊ່ຳວ່າບໍ່ໄດ້ອອກຫັ້ນແຫຼະ ກໍຍັງຢູ່ນຳເພິ່ນຢູ່. ຖືທຸກຄົນບໍ່ ສ່ວນຫຼາຍ? ທຸກຄົນຖື. ເຈົ້າເດ້ຊະ? ອັນນີ້ລູກໃພ້ບໍ່ໄດ້ຖື. ບໍ່ໄດ້ ສົມມຸດວ່າເຮືອນເຈົ້າຫັ້ນໃດ? ຖື. ຖືຄືກັນ. ໂດຍ. ລູກລາວຈະກິນເຂົ້າ. ຍັງບໍ່ໄດ້ປ້ອນບໍ່? ບໍ່. ອໍ ລາວຖ້າ 6 ເດືອນແລ້ວວ່າ ຖ້າຮອດ 6 ເດືອນພຸ້ນ. ຂ້ອຍວ່າຊິຮອດຢູ່ 6 ເດືອນ ຄັນວ່າຢາກກິນເຂົ້າມັນບໍ່ຢູ່ຕິ. ຫາກໍໄດ້ເດືອນດຽວເນາະ. ເອີ ເດືອນປາຍ ເດືອນປາຍໜ້ອຍໆເນາະ. ຮອດແລ້ວບໍ່? ຮອດ. ຮອດແລ້ວເນາະ. ເອີ ຢາກກິນເຂົ້າ ຄືເວົ້າແດ່ 6 ເດືອນແດ່ ເຄີຍເດ້ ເຄີຍແບບຊັ້ນເດ້. ຜູ້ໃດບໍ່ເຄີຍຄືເຮົານະ ຫ້ວຍ ສາມມື້. ຂ້ອຍວ່າຈັກຮອດຫຼືບໍ່ 6 ເດືອນນີ້. ຢ້ານລາວປ້ອນກ່ອນ ລາວ ລູກລາວບໍ່ຢູ່. ມັນໄຫ້ບໍ່? ມັນບໍ່ຢູ່ບັດນີ້. ເອີ ເຮົາອຸ້ມເລື້ອຍແລ້ວກໍຕິດມືອີກແລ້ວ. ເຮັດຫຍັງກໍບໍ່ໄດ້ແລ້ວ ປະກໍບໍ່ໄດ້ບາດ. ເຮົາອຸ້ມເລື້ອຍອຸ້ມຫຍັງ. ອຸ້ມຫໍຄັກ. ຍັງບໍ່ຈັກຫຍັງດອກ ຍັງນ້ອຍຊ່ຳນີ້. ຍັງນ້ອຍຄືເວົ້າຫັ້ນແຫຼະ ຍັງວ່າໄຄຢູ່ເດ້ ຍາມມັນບໍ່ແມ່ນຍາມຮ້ອນເນາະ. ເປັນໜ້າຮ້ອນ ໂອ້ຍ ຢູ່ບໍ່ໄດ້. ຢູ່ຍາກ ໜ້າຮ້ອນ. ຈັກລາວຊິພາອຸ້ມໄປໃສລະບາດນີ້. ອຸ້ມເວີນແຖວປ່າ ປ່າໄມ້ປ່າດອກນີ້ແຫຼ້ວ. ເຮືອນໄຄຢູ່ດອກ ໄດ້ເຮືອນໃໝ່ແລ້ວກໍຊິງ່າຍຢູ່ດອກ. ມັນຊິນັ້ນເນາະ. ມັນຊິ ມັນໂລ່ງກວ່າກັນ. ແມ່ນ. ມັນກໍຊິ ອັນນີ້ເຄື່ອງຂອງເຮົາກໍເກັບຢູ່ນຳດຽວແຫຼະ ມັນຮົກມັນຫຍັງແຫຼະ ມັນກໍຍາກ ແຕ່ວ່າມັນກໍຕ່າງກັນພີ່ນ້ອງເນາະ. ແມ່ນ ໆ ໄຄຢູ່ດອກ ເຕົາກໍມັນຢູ່ເບື້ອງນັ້ນຢູ່ ຄວັນມັນບໍ່ມາໃສ່ເຮົາປານໃດ. ມັນບໍ່ເອົາລູກເນາະ. ມັນຄວັນອູດ ອູດຄົນນ້ອຍຕາຍ ສະໝັກຂວນໄຟ ແງບໆໆ. ເຮັດເຮືອນເຮັດຊານແລ້ວກໍ ມັນກໍບໍ່ນັ້ນປານໃດບາດນີ້. ຖ້າເພິ່ນໄດ້ລົງມືເຮັດມາຍໍມາຫຍັງຂຶ້ນແລ້ວກໍຊິບໍ່ດົນດອກເນາະ. ແມ່ນແລ້ວ ເພາະອຸປະກອນເຮົາມັນຄົບເດ້. ສະແດງກໍໄດ້ນອນເຮືອນໃໝ່ບາດ. ບໍ່ ລາວຈະວ່າໄປທາງພຸ້ນກ່ອນ ມາຈາກບ້ານນາງດອຍກ່ອນ ມາຈາກເນາະ. ຈັກ ຂາໂຄ້ງມາ ລາວຈັ່ງມາທາງນີ້ ມາຈັກຄືຍັງບໍ່ເຫັນມື້ນີ້. ປົກກະຕິຊ່ຳນີ້ລາວມາແລ້ວ ຄຳລາວມາເນາະ. ໂດຍ ທ່ຽງນີ້ລາວມາ ຕ້ອງມາ. ຄັນລາວບໍ່ມາກໍຄືວ່າມື້ນີ້ບໍ່ໄດ້ມາ. ໂອ້ ແຕ່ເກົ່າວັນອາທິດນີ້ລາວຊິໄປເສຍຫຍ້າຢາງເນາະ. ບາງທີລາວມີສວນຢາງເດ້ ວັນອາທິດມີຫຍັງລາວໄປເສຍຫຍ້າຢາງລາວ. ຫຍ້າອຶດຫຍ້າຢາງ. ຢູ່ໄປແບບນີ້ບໍ່ ແຕ່ລະມື້ ແຕ່ລະເວັນກະ? ຢູ່ໄປແບບນີ້ແຫຼະ. ເອີ ງອມແງມ ວັນອາທິດກະລູກກະບໍ່ອອກມາແທ້ພຸ້ນນະ ຜູ້ໃຫຍ່? ບໍ່. ຕ້ອງໄປເອົາ ມື້ຢາກມາເນາະ. ໂດຍ ແລ້ວແຕ່ມື້ ມື້ຢາກມາແຫຼະມາ ວ່າດຶງໄດ້ຕ້ອງຢູ່ກັບແມ່ຍ່າອີກພຸ້ນ ເພາະວ່າເພິ່ນໄປຫາຟືນຫຼັງໄຟເຕົາ. ມັນບໍ່ມີແນວເຊັດ ມັນກໍຊິຕິດງ່າຍຢູ່ວ່າ. ກິນເຂົ້າແລ້ວບໍ່? ໄປເຮັດຕອນໃດປາພຸ້ນ? ປານ້ອຍ. ແມ່ນ. ຂັງໄວ້. ຂັງໄວ້ບໍ່ກິນນີ້ນະ? ໂດຍ. ທັນໄດ້ເຮັດຊ້ຳ? ໂດຍ. ເອີ ລາວຂັງໄວ້ປາ ລາວຍັງບໍ່ໄດ້ກິນ. ລາວຖ້າກິນຕອນຢາກແຮງໆແລ້ວວ່າ. ໄດ້ຫຍັງແດ່ຈະກິນເຂົ້າມື້ນີ້? ບໍ່ມີຫຍັງລະ. ບໍ່ມີຫຍັງ. ຊິກິນປາເດ້? ກິນປາແລ້ວ. ເອີ ໄປດູແລ້ວ ມັນຫິວ. ກິນແລ້ວ. ຜັກກໍເລີ່ມອັນນັ້ນແຫຼະເນາະ. ໂດຍ ເລີ່ມແຕກເລີ່ມຫຍັງແລ້ວຜັກລາວ. ມັນຫິວແລ້ວ ເຈົ້າວ່າຢາກກິນນົມບໍ່ຈັກ? ເອີ ໃຫ້ມັນກິນນົມກໍຊິຊະ. ເອີ ໃຫ້ມັນກິນນົມ ກໍຊິເບິ່ງສວນຜັກເຈົ້າກັນ. ຜັກລາວກໍເລີ່ມແຕກແລ້ວບໍ່ຈອຍ? ໃສ ດຽວກໍໄປພຸ້ນແຫຼະ ບາດມັນອັນນັ້ນພຸ້ນແຫຼະ ຢ້ານແຈະ ເຂົ້າສວນຜັກມັນ ເອີ ອອກມາຖືກໂຕແລ້ວ. ເລີ່ມແຕກແລ້ວ. ສວນຜັກສວນຫຍ້າ ນີ້ແຫຼະພີ່ນ້ອງເອີຍ. ໂອ້ ປູກໝາກຖົ່ວ. ໝາກຖົ່ວໝາກແຕງ. ເອົາ ລາວເຜົາຂີ້ແກບ. ນີ້ແຫຼະພີ່ນ້ອງ ລາວເຜົາຂີ້ແກບເນາະ ລາວຊິເຮັດຝຸ່ນ. ປູກແຕງໂມນຳ ຍັງບໍ່ໄດ້ເອົາອອກມາ ໂຕອື່ນກໍໄດ້. ຜັກບົວຜັກຫອມ ໄດ້ ເພິ່ນກໍປູກໄປພີ່ນ້ອງ ພໍໄດ້ອັນນັ້ນເນາະ ພໍໄດ້ໃສ່ຈຸໃສ່ແຈ່ວໄປພີ່ນ້ອງເອີຍ. ນີ້ແຫຼະ ຄົນຂະຫຍັນເຮັດຫຍັງກໍໄດ້ພີ່ນ້ອງເນາະ ເຮັດໄປນັ້ນແຫຼະ. ຜູ້ເຮືອນຊານບ້ານແປນເພິ່ນກໍດີໃຈນຳເພິ່ນ ກະຈັ່ງໃດກະຝາກແມ່ໆ FC ເປັນກຳລັງໃຈ. ລູກເພິ່ນກໍຢາກກິນເຂົ້າແລ້ວ ເພິ່ນວ່າ ຄັນຊິໃຫ້ກິນເຂົ້າກໍບໍ່ມີເງິນຊື້ພີ່ນ້ອງເອີຍເນາະ. ຖ້າວ່າ FC ທ່ານໃດຢາກຊ່ວຍເຫຼືອທັງຊື້ເຂົ້າໃຫ້ບີບີນ້ອຍ ຫຼືວ່າລູກນ້ອຍເພິ່ນກໍຊ່ອຍມາໄດ້ພີ່ນ້ອງເນາະ. ຊິໃຫ້ບ່າວຈອຍເປັນສະພານບຸນໃຫ້ກໍແລ້ວແຕ່ພໍ່ແມ່ພີ່ນ້ອງ FC ເນາະ ຊ່ອຍຫຍັງກໍແລ້ວແຕ່ພໍ່ແມ່ພີ່ນ້ອງເນາະ. ກໍຢາກໃຫ້ລູກເພິ່ນໄດ້ກິນ ເພາະວ່າຢາກກິນເຂົ້າ ເພິ່ນເຮັດວຽກເຮັດຫຍັງກະມັນຊິບໍ່ແລ້ວຫັ້ນແຫຼະພີ່ນ້ອງ. ເພາະວ່າຈັກໜ້ອຍກໍລູກໄຫ້ ຫຼືວ່າຄົບ 6 ເດືອນ ຄືວ່າແຫຼະ ເພື່ອຊິຄົບຮອດ 6 ເດືອນ ພີ່ນ້ອງເອີຍ. ນີ້ແຫຼະເຮືອນຊານເພິ່ນ ກໍຖືວ່າໄດ້ແລ້ວພີ່ນ້ອງເນາະ ເຮືອນຊານບ້ານແປ້ນເພິ່ນກໍໄດ້. ຝາກແມ່ໆ FC ເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມຊ່ອງບ່າວຈ້ອຍ Channel ເນາະ. ແມ່ໆ FC ເຮືອນນ້ອງແດງ ພວກເຕົາເພິ່ນກໍໄດ້ຈູດແລ້ວພີ່ນ້ອງເນາະ. ແປັບດຽວຖືວ່ານີ້ແຫຼະຄົນຂະຫຍັນ ຢູ່ໃສກໍບໍ່ອົດພີ່ນ້ອງເນາະ. ເຮັດນີ້ແຫຼະ ຢາກໄດ້ຕ້ອງເຮັດພີ່ນ້ອງເນາະ ພໍໄດ້ຊື້ພລິກເກືອແປ້ງນົວ. ຄັນບໍ່ເຮັດກໍບໍ່ໄດ້ພີ່ນ້ອງ ຄືວ່າແຫຼະ ຄົນເຮົາມັນກໍຕ້ອງເຮັດ ຕ້ອງດີ້ນລົນ ຖ້າເຮົາບໍ່ດີ້ນລົນກໍບໍ່ໄດ້ພີ່ນ້ອງເນາະ. ທຸກສິ່ງທຸກຢ່າງມັນກໍຕ້ອງດີ້ນລົນເຮັດສູ້ໄປ. ຄົນເຮົາບໍ່ສູ້ກໍ ບໍ່ຮູ້ວ່າແນວໃດ ເພິ່ນຊ່ອຍມາຊ່ຳນີ້ ເຮົາກໍຕ້ອງເຮັດ ທີ່ເຫຼືອກໍຕ້ອງຊ່ວຍຕົວເອງນຳ ພີ່ນ້ອງເນາະ. ນີ້ແຫຼະຄົນສູ້ຊີວິດ ສອງຜົວເມຍເພິ່ນກໍຖືວ່າໂອເຄຢູ່ເດ້ພີ່ນ້ອງເອີຍ ດຸໝັ່ນຂະຫຍັນ ທາງສາວແດງນີ້ກໍໄດ້ ນີ້ ຊ່າງເພິ່ນກໍຂຸດເພີ່ມເນາະ ຂຸມກໍໄດ້ຂຸດເພີ່ມແລ້ວພີ່ນ້ອງ. ກັບມື້ນີ້ກໍບໍ່ໄດ້ຂຶ້ນ ປະມານວັນພຸດພຸ້ນແຫຼະພີ່ນ້ອງ ໜ້າຊິໄດ້ຍໍເພິ່ນວ່າ. ໄມ້ເພິ່ນກໍປ່ຽນໃໝ່ແລ້ວ ເປັນ 5 ຄູນ 6 ບາດນີ້ ແຕ່ກີ້ 4 ຄູນ 5 ຫັ້ນນະ ວັນນີ້ 5 ຄູນ 6 ປ່ຽນໄປກໍດີໃຈພີ່ນ້ອງເນາະ. ຈັ່ງໃດກໍສູ້ໆ ກໍດີໃຈນຳເພິ່ນ ນາງສາວແດງນັ້ນແຫຼະ ທີ່ໄດ້ເຮືອນເປັນຂອງຕົວເອງ ເຮົາກໍດີໃຈນຳເພິ່ນພີ່ນ້ອງເອີຍເນາະ. ກໍຖືວ່າສຳເລັດອີກພາຍໜຶ່ງພີ່ນ້ອງເອີຍເນາະ. ກໍ FC ທ່ານໃດຢາກຊ່ວຍ ກໍຊ່ວຍມາໄດ້ເນາະພີ່ນ້ອງ. ຄືວ່າເພິ່ນວ່າຢາກໃຫ້ລູກກິນເຂົ້າ ແຕ່ວ່າບໍ່ມີເງິນຊື້ເຂົ້າຊີຣີແລັກນັ້ນແຫຼະເນາະ. ຖ້າວ່າ FC ຢາກຊ່ອຍກໍຊ່ອຍມາໄດ້ເນາະ ໃຫ້ໄປເປັນສະພານບຸນໃຫ້ກໍແລ້ວແຕ່ພໍ່ແມ່ພີ່ນ້ອງ FC ເນາະ. ໂອເຄ ຄລິບນີ້ກໍຊິຂໍຈົບຄລິບລົງພຽງເທົ່ານີ້ເດີ FC ເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເນາະ. ສະຫວັດດີ ແລະ ສະບາຍດີ ສະບາຍດີ.